ະບາຍດີ ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນເດີ. ພົບພໍ້ກັນມື້ນີ້ ບ່າວຈອຍມາພີ້ເດີທ່ານຜູ້ຊົມ, ມາເຮືອນນ້ອງບຸນມາເນາະ. ມື້ນີ້ບ່າວຈອຍເຂົ້າມາຖ່າຍທຳໃນວັນທີ 15 ເດີທ່ານຜູ້ຊົມເນາະ, ວັນທີ 15 ຕຸລາ ນັ້ນກໍຄືວັນຄ້າຍວັນເກີດ ມື້ນີ້ລະ ເປັນວັນຄ້າຍວັນເກີດຂອງນ້ອງບຸນມາເນາະທ່ານຜູ້ຊົມເນາະ, ນ້ອງບຸນມາ ນ້ອງແກ້ວຫຼ້າ ວ່າຊັ້ນຊະເນາະ. ຈຸດປະສົງບ່າວຈອຍເຂົ້າມາມື້ນີ້ກໍມີຜູ້ໃຫຍ່ໃຈບຸນເດີທ່ານຜູ້ຊົມເນາະ ທາງຕ່າງປະເທດເນາະ, ພໍ່ຮັກນ້ອງບຸນມາຫັ້ນລະເນາະທ່ານຜູ້ຊົມເນາະ, ເຈົ້າເກົ່າເຈົ້າເດີມທີ່ເຄີຍຊື້ໂທລະສັບບໍ ທີ່ເຄີຍຊື້ເຄື່ອງຊື້ຂອງເນາະ, ຊຶ່ງເອົາເງິນໃຫ້ນ້ອງບຸນມາເພິ່ນເນາະ. ມື້ນີ້ວັນຄ້າຍວັນເກີດລູກຮັກເພິ່ນກະຝາກເງິນມາໃຫ້ບ່າວຈອຍ ມາມອບໃຫ້ກັບນ້ອງເພິ່ນ ເພື່ອຈະໄດ້ຈັດງານວັນຄ້າຍວັນເກີດເນາະ, ໃນຈຳນວນເງິນແມ່ນ 5 ລ້ານກີບເດີທຸກຄົນເນາະ, 5 ລ້ານກີບເນາະ ມາມອບໃຫ້ກັບນ້ອງບຸນມາໃນມື້ນີ້ທ່ານຜູ້ຊົມເນາະ. ໂອເຄ ເຂົ້າໄປຫານ້ອງເພິ່ນເລີຍເນາະ. ສະບາຍດີນ້ອງບຸນມາ. ສະບາຍດີ. ແນ່ ເອົ້າ ມື້ນີ້ວັນທີ 15 ແລ້ວມື້ນີ້ເນາະ. ວັນທີ 15 ວັນຖືກ ມື້ນີ້ແຫຼະເນາະ ວັນເກີດເນາະ. ໂດຍ. ມັນຄືເຫັນຢູ່ເຮືອນ ບໍ່ໄດ້ໄປຊື້ຫຍັງໄວ້ບໍ່? ເຄ້ກເຄິກຍັງບໍ່ໄດ້ຊື້ບໍ່? ພໍ່ຮັກວ່າໃຫ້ວັນທີ 18. ອໍ ພໍ່ຮັກວ່າໃຫ້ເລື່ອນ. ອໍ ຖ້າຈັດເປັນວັນທີ 18. ອໍ ມີເຊີໄພຣສ໌ບໍ່ເນາະ ວັນທີ 18 ເນາະ ຫຼືວ່າໃດເນາະ? ຈັ່ງເລື່ອນເນາະ. ໃຫ້ຈັດວັນຢຸດ. ອໍ ວັນທີ 18 ຖືກເປັນວັນຫຍັງ? ມື້ນີ້ 15 ໄລ່ເບິ່ງ ວັນພຸດບໍ່ມື້ນີ້? ວັນອາທິດ. ວັນອາທິດບໍ່? ອໍ ໂອ້ ວັນອາທິດເປັນວັນທີ 18 ເນາະ. ເພິ່ນວ່າໃຫ້ເລື່ອນຈັດເປັນວັນທີ 18 ເນາະ. ໂດຍ. ສຳພໍດອກ ຈັ່ງງຽບມື້ນີ້ເນາະ. ສຳພໍຈັ່ງບໍ່ໄດ້ມີການໄປຕຽມງົງຕຽມງານ ໄປຊື້ເຄື່ອງຊື້ຂອງ. ແມ່ນແຫຼະ ຈັດມື້ໃດກໍໄດ້ດອກ ຈັດວັນງານວັນຄ້າຍວັນເກີດ ຍ້ອນຫຼັງກໍໄດ້ ຫຼືວ່າກ່ອນໜ້ານີ້ກໍໄດ້ ແຕ່ຂໍໃຫ້ເປັນຊ່ວງເດືອນນີ້ ຊ່ວງມັນບໍ່ໄກກັນຫັ້ນນະ ບໍ່ຫ່າງກັນປານໃດເນາະ. ແມ່ນແຫຼະ ແມ່ນແຫຼະ ເພິ່ນໜ້າຈະມີເຊີໄພຣສ໌ ຫຼືວ່າບາງທີອາດຈະມີເຊີໄພຣສ໌ບໍ່ ຫຼືວ່າໃດເນາະ ຫຼືວ່າເພິ່ນອາດຈະເບິ່ງມື້ງາມຍາມດີກໍມີ. ລາງເທື່ອເພິ່ນວ່າ ໂອ້ ວັນທີ 18 ນີ້ເປັນມື້ສຸກສັນບໍ່ ມື້ດີມື້ງາມ ເພິ່ນກໍເລີຍເລືອກວັນທີ 18. ອໍ ສຳພໍດອກເນາະ ອາດຈະ ກະດີໃຈນຳ ຮອດມື້ນັ້ນກະດີ ມື້ໃດກໍໄດ້ເນາະ. ຫຼັກສຳຄັນແຫຼະແມ່ນເງິນພຸ້ນແຫຼະເນາະ ໄປຊື້ເຄ້ກບໍ່ ໄປຊື້ຂອງຈັດເນາະ ແບບສົ່ງນ້ຳວົງນ້ຳຫວານ ຜູກຄໍຕໍ່ແຂນ ວ່າຊັ້ນຊະ. ແຜນການຢາກເຮັດໃຫຍ່ ຫຼືເຮັດນ້ອຍ ຫຼືວ່າເຮັດພໍດີງາມ ຫຼືວ່າເຮັດແບບນ້ອຍໆ ວ່ານະ? ເຮັດນ້ອຍ. ນ້ອຍເນາະ ປະຢັດເງິນເນາະ. ໂດຍ. ເຮັດພໍແຕ່ແລ້ວ ແລ້ວ ເອົາເງິນໄວ້ໃສ່ຖົງດີກວ່າເນາະ ເສຍດາຍເງິນໄດ໋ ເຮັດແລ້ວ ມີແຕ່ກິນແລ້ວກໍອີ່ມແລ້ວໄປເດ້. ໄປຊື້ຫຼາຍໆຢ່າງມາໄວ້ນີ້ກໍ ໂຢ ໝົດເງິນຫຼາຍເຕີບເດ້. ແກ້ວຫຼ້າໄປເຮັດງານຄືເກົ່າບໍ່? ເຮັດນາ. ຕີນາແມ່ເດ້ ໄປທາງໃດມື້ນີ້ຄືງຽບຄັກແທ້? ແມ່ຈັກໄປທາງໃດ ໄປຫຼິ້ນ. ໂອ້ ບໍ່ມີໃຜຢູ່ເຮືອນ ມີແຕ່ເພິ່ນນີ້ເນາະ. ມີແຕ່ນ້ອງບຸນມາຢູ່ເຮືອນຜູ້ດຽວ. ຝັນດີບໍ່ມື້ຄືນນີ້? ບໍ່ໄດ້ຝັນ. ນອນເດິກບໍ່? ນອນເດິກ. ຈັກໂມງນອນເດິກ? 1 ໂມງ. ອໍ ໂອ້ ຄືນອນ 1 ໂມງພຸ້ນ. ເປັນຈັ່ງໃດ? ນອນບໍ່ຫຼັບ. ນອນບໍ່ຫຼັບ. ແມ່ນວັນສິນບໍ່? ບໍ່ແມ່ນ. ບໍ່ແມ່ນວ່າວັນສິນ. ແມ່ນວ່າວັນສິນບໍ່ວານນີ້? ບໍ່ແມ່ນ. ບໍ່ແມ່ນເນາະ. ຢ້ານວ່າວັນສິນນ້ອຍ ວັນສິນໃຫຍ່. ກິນເຂົ້າກິນນ້ຳແລ້ວບໍ່? ກິນເຂົ້າທ່ຽງກິນລະ? ຍັງ. ມື້ເຊົ້າໄດ້ຫຍັງກິນ? ເຊົ້າ ໂອ້ ເງິນອ້າຍໃຫ້ງວດກ່ອນນີ້ຍັງເອົາໄວ້ຢູ່ບໍ່? ເອົາໄວ້. ເອົາໄວ້ນຳແມ່ ຫຼືໄວ້ນຳເຈົ້າ? ເອົານຳຂ້ອຍເອງ. ເອີ ກະໂຮມໄວ້ແຫຼະ ເກັບໄວ້ເປັນຂອງຕົວເອງແດ່ ສ່ວນໜຶ່ງ ສ່ວນໜຶ່ງໃຫ້ແມ່ ສ່ວນໜຶ່ງ ຄັນວ່າຫຼັກສຳຄັນແລ້ວເກັບໄວ້ຕົວເອງຫັ້ນລະ ຄືອ້າຍເວົ້າແຫຼະ ຄັນພໍມີເງິນນີ້ໄປຊື້ຄຳມາໄວ້ໂລດ ໄປຊື້ຄຳມາແຂນຄໍໂລດ ໂອ້ຍ ສະບາຍ ມີເງິນເປັນກ້ອນເປັນຂອງຕົວເອງ ມີມູນ ເກີນມູນ ມີມູນມີຊັບສິນເປັນຂອງຕົວເອງ. ດີແລ້ວບໍ່ໄຂ້ຫວັດນະ? ດີແລ້ວ. ດີແລ້ວເນາະ. ໂດຍ. ດີແລ້ວ ຈະໄດ້ເປັນໄຂ້ໃສ່ງານວັນຄ້າຍວັນເກີດຕົວເອງອີກຊະໄດ໋. ນ້ອງບຸນມາ ແກ້ວຫຼ້າກໍບໍ່ໄດ້ເຂົ້າຄລິບນຳເລີຍ ແກ້ວຫຼ້າກໍ FC ກໍຢາກໃຫ້ເຂົ້າຄລິບ ຢາກເຫັນໜ້າ ແຕ່ວ່າເພິ່ນເລີກງານຄ່ຳ ບ່າວຈ້ອຍມີເວລາກ່ອນ ບ່າວຈ້ອຍຈະມາຕອນຄ່ຳໆ ມາຢູ່ນີ້ ມາຖ່າຍສອງພີ່ນ້ອງເພິ່ນຢູ່ນຳກັນນີ້ ທ່ານຜູ້ຊົມ ແຝດເນາະ ນ້ອງບຸນມາ ຍິ້ມງາມໆເດີ. ຝັນດີບໍ່ມື້ຄືນນີ້? ບໍ່. ບໍ່ໄດ້ຝັນດີເລີຍເນາະ. ໂດຍ. ເອົາ ເຂົ້າເລື່ອງເຂົ້າລາວກ່ອນ ໃກ້ມື້ນີ້ແລ້ວວັນເກີດເນາະ ຄົບຮອບວັນຄ້າຍວັນເກີດ ກໍຂໍໃຫ້ຖືວ່າ Happy Birthday ເນາະ. ກະບ່າວຈ້ອຍມາມື້ນີ້ກະມີທາງພໍ່ຮັກເພິ່ນຝາກເງິນມາໃຫ້ບ່າວຈ້ອຍເປັນສະພານບຸນ ຝາກເງິນມາໃຫ້ກັບນ້ອງບຸນມາ. ຕື່ນເຕັ້ນຢູ່ບໍ່ຊິໄດ້ຮັບເງິນນີ້? ຕື່ນເຕັ້ນ. ໂອ້ ຟັງຮີດ 10 ກວ່າ ວ່າແຕ່ເປັນເງິນກ້ອນໜຶ່ງເລີຍລະ ບໍ່ແມ່ນເງິນທຳມະດາເດ້ເນາະ ເປັນເງິນກ້ອນໜຶ່ງເລີຍທ່ານຜູ້ຊົມນີ້ນະ ຕັບໜຶ່ງເລີຍ. ໂອ້ ນີ້ ໜຶ່ງ ສອງ ສາມ ສີ່ ຫ້າ ດີໃຈຢູ່ບໍ່ນີ້? ດີໃຈ. ຍິ້ມໄດ້ ດີໃຈໄດ້ ພໍ່ເພິ່ນກໍຕັ້ງໃຈຄະແນນໄດ້ນີ້ເນາະ. ອ້າຍຈ້ອຍກໍຫາກອອກມາແຕ່ບ້ານໜອງໄຈພຸ້ນ ນອນຄ້າງຄືນຢູ່ພຸ້ນ. ໂອ້ ນອນຄ້າງຄືນ ຝົນຕົກ ເສັດ ອອກມາບໍ່ທັນແທ້ໆວ່າ ສະປີດລົດມໍເຕີໄຊມາຈົນຊິເປັນອື່ນເນາະ. ຈຳນວນເງິນຢູ່ນີ້ມັນ 5 ລ້ານກີບເດີເນາະ ໜຶ່ງ ສອງ ສາມ ສີ່ ຫ້າ 5 ລ້ານກີບ ມາມອບໃຫ້ກັບນ້ອງບຸນມາ ໄວ້ ຈັກຊິໄວ້ຫຍັງດີເນາະ ເງິນຊື້ເຄ້ກກໍມີແຫຼະ. ຊື້ແນວອື່ນ. ເກັບໄວ້ເດີຫຼ້າເດີ. ໂດຍ. ເງິນນີ້ຫຼາຍເດ້ ເງິນ 5 ລ້ານນີ້ເດ້. ເຈົ້າໄດ້ຮວມເງິນຮອດ 5 ລ້ານແລ້ວບໍ່? ຕັ້ງແຕ່ຫາເງິນມາຮັບຈ້າງມານີ້ ເກັບເງິນຮອດແລ້ວບໍ່ 5 ລ້ານ? ບໍ່ໄດ້ເກັບ ເອົາໃຫ້ແມ່ເບິດ. ເພາະສະນັ້ນຕ້ອງຮັກສາເງິນ ແລ້ວກະໃຊ້ເງິນໃຫ້ມັນເປັນປະໂຫຍດ ໃຊ້ເງິນໃຫ້ມີຄຸນຄ່າເດີ. ຢ່າໄປຫຼິ້ນ ບໍ່ແມ່ນໄດ້ເງິນແລ້ວໄປຊື້ນັ້ນຊື້ນີ້ ຂອງບາງຢ່າງຊື້ມາແລ້ວກະໃຊ້ບໍ່ຮອດໃສ ມັນກະເບິດຄຸນຄ່າ. ຕ້ອງ ເງິນທີ່ເພິ່ນມອບໃຫ້ນີ້ຄືເມັດເງິນທີ່ເພິ່ນຕັ້ງໃຈຢາກໃຫ້ເຈົ້າ. ໂດຍ. ສ່ວນອ້າຍ ຄວາມຄິດຂອງອ້າຍຄິດແນວນັ້ນເນາະ ແຕ່ບໍ່ຮູ້ວ່າທາງນ້ອງຄິດແນວໃດ ແລະ ທາງຜູ້ໃຫຍ່ເພິ່ນຕ້ອງການແນວໃດ ຫຼືວ່າເພິ່ນຢາກໃຫ້ເຮັດຫຍັງກະແລ້ວແຕ່ຊຸມເຈົ້າອີກເນາະ. ແຕ່ວ່າເງິນ 5 ລ້ານນີ້ ປຽບທຽບໃສ່ເງິນບາດເທົ່າໃດເນາະ ພັນໜຶ່ງ ຫົກ ຫ້າ ປະມານແປດ ຫົກ ແປດ 48 ປະມານ 8,000 ບາດ 8,000 ບາດ ປະມານນັ້ນເດີທ່ານຜູ້ຊົມເດີ ປະມານ 8,000 ບາດ. ຍໍມືນົບເອົາ ຍໍນົບງາມ ນົບງາມເດີ ແລ້ວກະອວຍພອນໃຫ້ພໍ່ພ້ອມ. ເອົາ. ຂອບໃຈພໍ່ຫຼາຍໆເດີ ຂໍໃຫ້ຮ່າງກາຍພໍ່ແຂງແຮງ ແຂງແຮງ ຢ່າໃຫ້ໄດ້ເຈັບໄດ້ໄຂ້ເດີ ຂໍໃຫ້ມີຄວາມສຸກຫຼາຍໆ ຂອບໃຈ. ໂອ້ ໂຊເພິ່ນແດ່ ຍິ້ມເດີ ຍິ້ມເດີ. ໂອ້ ນ້ອງບຸນມາເພິ່ນຄືຊິດີໃຈເນາະ ນ້ອງບຸນມາ ນັບໂຊພໍ່ເພິ່ນແດ່ ຮອດບໍ່ 5 ລ້ານແທ້ບໍ່ ຫົວ? ໜຶ່ງ ສອງ ສາມ ສີ່ ຫ້າ. ຮອດ 5 ລ້ານແລ້ວບາດນີ້. ໂອ້ ດີໃຈເດ້ນ້ອງມາເນາະ. ໂອ້ ເງິນ 5 ລ້ານນີ້ຖືວ່າຫຼາຍເດ້ ສາມາດຊື້ຫຍັງໄດ້ຫຼາຍເຕີບເນາະ. ກະໃຫ້ນ້ອງບຸນມາເພິ່ນໄປບໍລິຫານຈັດການ ເພິ່ນຊິເຮັດໃດໆ ເຂົ້າກິນກໍມີແລ້ວບໍ່? ມີແລ້ວ. ມີແລ້ວ. ສ່ວນໜຶ່ງບໍລິຫານເງິນ ສ່ວນໜຶ່ງຈັດງານວັນເກີດ ສ່ວນໜຶ່ງກໍເກັບ ຊິໄປເຮັດຫຍັງກະຄິດໃຫ້ດີໆເນາະ. ໂອ້ ຍິ້ມແຍ້ມແລ້ວເນາະ ໄດ້ຮັບເງິນແລ້ວ. ບ່າວຈ້ອຍນີ້ກໍດີໃຈນຳໃດ ເພາະວ່າໃກ້ຊິຮອດງານວັນຄ້າຍວັນເກີດແລ້ວ ງຽບສະໝອຍເນາະ ຟັງລະຫັດທາງໃດກໍງຽບຢູ່ເນາະ. ນ້ອງບຸນມາຊິມີ FC ຢູ່ບໍ່ເນາະ ວ່າຊິມີ FC ຜູ້ໃຫຍ່ໃຈບຸນ ຫຼືວ່າ FC ທາງນອກ ແລະ ທາງໃນ ຊ່ວຍງານວັນເກີດເພິ່ນບໍ່ເນາະ. ໃນສຸດທ້າຍກໍມື້ເຊົ້ານີ້ ມື້ວານນີ້ອ້າຍຈ້ອຍຍັງຢູ່ໃນຊົນນະບົດຢູ່ ອອກມາບໍ່ໄດ້ ນ້ຳຖ້ວມເດ້ ນ້ຳຖ້ວມທາງ. ມື້ເຊົ້ານີ້ຮັບໂທລະສັບປຶບ ພໍດີແລ່ນລົດອອກມາກໍເປັນ 2 ຊົ່ວໂມງ ພວກເຂົາຈະອອກມາໄດ້ ນ້ຳຫຼາຍ. ກໍຖືວ່າມາຈັດການທຸລະໃຫ້ກັບນ້ອງບຸນມາສຳເລັດເສັດສິ້ນເປັນທີ່ລຽບຮ້ອຍເນາະ. ດີອົກດີໃຈໄດ້ຮັບເງິນນຳຄຳ ແມ່ໄດ້ຮັບຂ່າວກໍຄືຊິດີໃຈນຳລະ. ທາງບ່າວຈ້ອຍໄດ້ຮັບຂ່າວກໍຍັງດີໃຈນຳເນາະ ກໍດີອົກດີໃຈນຳ ເພາະວ່າເປັນນ້ອງໆທີ່ເຮົາໄດ້ນຳສະເໜີໃຫ້ຜູ້ໃຫຍ່ເພິ່ນໄດ້ເບິ່ງໄດ້ຊົມເນາະ FC. ເຮົາກໍຫວັງວ່າມື້ໜຶ່ງນ້ອງບຸນມາຈະຖືກຊະຕາ ຫຼືຖືກຜູ້ໃຫຍ່ເພິ່ນເອັນດູເມດຕາເນາະ. ຖືວ່າມື້ນີ້ກໍຖືວ່າດີໃຈແລ້ວ ບ່າວຈ້ອຍກໍ ຕໍ່ໄປກໍໃຫ້ນ້ອງບຸນມາເພິ່ນບໍລິຫານເອົາເອງອີກເນາະ. ໂດຍ. ເປັນວັນທີ 18 ເນາະ ຈັດງານເນາະ. ໂດຍ. ເບິ່ງວັນທີ 18 ນີ້ອ້າຍຢູ່ໃສເດ້ເນາະ ຊິໄດ້ມາກິນເຄ້ກນ້ອງບຸນມາບໍ່ເນາະ? ບໍ່ຮູ້ກັນແຫຼະ. ແບ່ງໃສ່ຕູ້ໄວ້ເດີຕອນໜຶ່ງເດີ. ໂດຍ. ຄັນອ້າຍຈ້ອຍບໍ່ມາແລ້ວແບ່ງໃສ່ຕູ້ໄວ້ ອີກ 3 ມື້. ກໍຍັງບໍ່ຮູ້ເວລາ ຈັກຊິໄປທາງໃດ ເພາະວ່າຕິດທຸລະແດ່ຊ່ວງນີ້ ພໍດີທີມງານມາແຕ່ທ່າແຂກແດ່ ມາແຕ່ສາລະວັນແດ່ ມາສົມທົບກັນ ພາເພິ່ນອອກໄປຖ່າຍທຳຊ່ອງຢູທູບລົງທ່ອງທ່ຽວເນາະ. ກະຍາດເວລາໂດດຫັ້ນໂດດນີ້ ທ່ານຜູ້ຊົມເອີຍ. ບ່າວຈ້ອຍກໍບໍ່ໄດ້ຢູ່ບໍ່ໄດ້ເຊົາດອກ ໄປບໍ່ໄດ້ພັກ ເພື່ອຫາລາຍໄດ້ມາຈຸນເຈືອຄອບຄົວເນາະ ທີ່ເຫັນແລ່ນໃຕ້ແລ່ນເໜືອນີ້ກະ ຈັກໜ້ອຍນີ້ກະແລ້ວທຸລະນີ້ ບ່າວຈ້ອຍກໍຊິແລ່ນລົງໄປເບິ່ງງານຢູ່ເຮືອນນ້ອງຕຸນອີກນີ້ ງານຢູ່ບ້ານວັງຄູນເນາະ. ອັນນີ້ງານຜູ້ໃຫຍ່ໃຈບຸນເພິ່ນ ເຊິ່ງວ່າຊິເຂົ້າມາໄປມື້ວານນີ້ ກໍຄືເວົ້າແຫຼະ ນ້ຳຖ້ວມແລ້ວທາງອອກເມືອບໍ່ໄດ້ ກໍນອນຄ້າງຄືນຕໍ່ ນອນຄ້າງຄືນຢູ່ບ້ານດອງໃຈຕໍ່ ທ່ານຜູ້ຊົມເອີຍ. ພໍດີນອນສອງຄືນບ້ານດອງໃຈກະ ວ້າຍ ງຽບໃສ່ໝໍ້ຢູ່ເນາະ ຄົນໄດ້ເງິນນີ້ເນາະ. ງານວັນເກີດນີ້ຊື້ໝາກປຸ້ງມາໃສ່ຄືແດ່ບໍ່ ຫຼືບໍ່ເອົາ? ບໍ່ເອົາ. ໂອ້ ປ່ຽນໃຈແລ້ວເນາະບັດນີ້ເນາະ. ຈັດແບບນີ້ບໍ່ຕ້ອງໃສ່ຫຍັງດອກ. ຊື້ແຕ່ເຄ້ກມາເປົ່າແລ້ວພໍເນາະ. ໄດ້. ເຫັນເງິນແລ້ວເດ້ ເສຍດາຍເດ້ບາດນີ້ເດ້. ຕອນແລກນີ້ວ່າຢາກເຮັດ ມີໝາກປອກໝາກປຸ້ງຂ້າງແນ່ໄດ໋ ແມ່ນບໍ່? ບໍ່ມີ. ບໍ່ ເອົາແບບທຳມະດານີ້ແຫຼະ ຊື້ເຄ້ກມາເປົ່າພໍແຕ່ກິນມ່ວນໃນເຮືອນພໍເນາະ. ໄດ້. ມັນຈັ່ງ ເງິນຈັ່ງເຫຼືອຫຼາຍເດ້ ໃນເມື່ອເງິນເຫຼືອຫຼາຍ ເຮົາກໍໄດ້ໄປເຮັດແນວອື່ນ ໄປຊື້ຄຳມາໃສ່ບໍ? ດຽວນີ້ໄດ້ຢູ່ບໍ່? ບໍ່ໄດ້ຊ້ຳບໍ່ຈັກຄຳກະ ບໍ່ໄດ້ ບໍ່ໄດ້ເນາະ 7-8 ລ້ານພຸ້ນເດ້. ອຸ້ຍ ຄຳແພງ ບໍ່ໄຫວດອກ. ເປັນສະຫຼຶງ 12 ລ້ານ. ມັນບໍ່ໄດ້ແລ້ວ 8 ລ້ານ 10 ປາຍເນາະ. ສະຫຼຶງໜຶ່ງ ແມ່ນລະ 10 ປາຍ ແພງ ແພງ ແພງ. ມີແຕ່ໂຮມໄວ້ ຢອດກະປຸກໄວ້ເນາະ. ໄດ້. ຊື້ຫຍັງກໍຊື້ ໂຮມໄວ້ ຊື້ເສື້ອຜ້າ ຊື້ເຄື່ອງນຸ່ງ ຊື້ເຂົ້າກິນ. ຢ່າໄປຊື້ຫຼາຍລະ ເຄື່ອງນຸ່ງຫຼາຍກະດອກ. ຊື້ແຕ່ຂອງຈຳເປັນຫັ້ນລະ. ເຄ້ກກໍຊື້ໃຫ້ບໍ່ ແກ້ວຫຼາກະ ຫຼືວ່າເປົ່ານຳກັນຫັ້ນ? ບໍ່. ໂອ້ຍເນາະ ສົງສານແກ້ວຫຼາແຫຼະ ກະວ່າຊັ້ນ. ລາວບໍ່ຢາກເຮັດນຳ. ໂອ້ ເນາະ ລາວບໍ່ມີເງິນເດ້ ເຈົ້າກະ ເອື້ອຍບໍ່ມີເງິນເດ້. ລາວບໍ່ຢາກເຮັດ. ຢ່າວ່າຊື້ກ້ອນລະແສນສອງກ້ອນມາປົງນຳກັນ ກະຢາກເຮັດຫັ້ນລະ ແຕ່ເທີບໍ່ມີເງິນ ເທີບໍ່ມີງົບປະມານ. ກະກິນນຳກັນຄືເກົ່າແຫຼະເນາະ ຄົນໃນເຮືອນເນາະ ຄົນໃນເຮືອນຕົວເອງ ປະຖິ້ມກັນບໍ່ໄດ້ດອກ. ຕົກລົງແລ້ວເປັນວັນທີ 18 ເນາະ ມື້ຈັດງານ. ມື້ນີ້ວັນທີ 15 ນະ ແມ່ນມື້ງານຢູ່ແລ້ວລະ ທ່ານຜູ້ຊົມເນາະ. ມື້ວັນທີ 18 ແມ່ນມື້ເພິ່ນຈະ ມີເຄື່ອງມາຮອດ. ຫື? ອັນຫຍັງເກາະ? ເຄື່ອງມາຮອດ. ເຄື່ອງອັນຫຍັງ? ເຄື່ອງໃສ່ວັນເກີດ. ຊຸດໃສ່ບໍ່? ໄດ້. ໂອ້ ສັ່ງໄປເທົ່າໃດລະ? ລາຄາເທົ່າໃດວະ? 179,000. ອໍ ກໍໄດ້ເງິນໄປຈ່າຍແລ້ວເດ້. ມີປາຍທາງ ທັງເບິດ 200,000. ເນາະ ມື້ມາວັນເກີດກໍຢາກໃສ່ຊຸດງາມໆເດ້ເນາະ. ໂດຍ. ໂອເຄ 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 ເອົາ ຕາມໃຈເຈົ້າ ຕາມໃຈເຈົ້າ. ຮ້ອນຄັກຂະໜາດເນາະ. ເອົາລະທ່ານຜູ້ຊົມເນາະ ເຮົາກໍມາມອບເງິນມອບຄຳໃຫ້ ຖືວ່າຮອດມືຮອດໂຕນ້ອງບຸນມາແລ້ວ ກະບ່າວຈອຍກໍຈະຂໍຈົບຄລິບໄວ້ພຽງເທົ່ານີ້ທ່ານຜູ້ຊົມເນາະ. ພົບກັນໃໝ່ໃນ EP ໜ້າເນາະ. ກະຂໍຂອບບຸນຂໍຂອບຄຸນຜູ້ໃຫຍ່ໃຈບຸນ ທີ່ເພິ່ນໃຫ້ບ່າວຈອຍເປັນສະພານບຸນ ສະພານບຸນຫຼາຍໆເດີ. ກໍຂໍໃຫ້ເພິ່ນໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເດີ. ໂອເຄທ່ານຜູ້ຊົມເນາະ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ ສະບາຍດີນ້ອງບຸນມາ ສະບາຍດີ ບາຍບາຍເພິ່ນເດີ. ສະບາຍດີ.